ມື້ນີ້ກະຊິໃຫ້ທຸກຄົນມາເບິ່ງທາງຄອບຄົວພໍ່ລູກຫ້າຂະຫຍັນອີກຄືເກົ່າ ເຊັ່ນເກົ່າເຊັ່ນເຄີຍ. ໂອ້ ບາງຫັ້ນນະ ໃສ່ໝວກແລ້ວພີ່ນ້ອງເອີຍ ໝວກທີ່ວ່າລາຊື້ໃຫ້ນີ້. ໂອ້ ເລັມເອົາກ້າບາດນີ້ເນາະ ມັນກໍໃຫຍ່ໄວຄືກັນເນາະນີ້ເນາະ. ອໍ ປ້ານວານນີ້ບໍ່ນີ້ຮະ? ໂອ້ ຄັນບັກໃຫຍ່ໜຶ່ງພີ່ນ້ອງເອີຍ. ເລັມເອົາກ້າເນາະ ມັນຍັງຫຼາຍຢູ່ເນາະ. ເຮົາປ່ອຍມັນໃຫ້ມັນເປັນເຂົ້າບໍ່ໄດ້ບໍ່ຊະ? ບໍ່ໄດ້ເນາະ ບໍ່ໄດ້ເນາະ. ຖ້າບໍ່ໄດ້ເຮົາດຳເອົາດີກວ່າເນາະ. ໂອ້ ກ້າທີ່ມັນເຫຼືອນີ້ມັນກຳລັງຢາກຂຶ້ນຢູ່ເນາະ. ໂດຍ ຊິໄຖນີ້ ຄັນວ່າມັນອອກພ້ອມກັນນີ້ກະໜ້າຈະພໍ ເນາະ. ໂດຍ ກະຫຼາຍເຕີບແລ້ວນີ້. ເຂົ້າສອບໜຶ່ງພຸ້ນບໍ່ນີ້? ໂດຍ ສອບໜຶ່ງຫຼືສອບກວ່າ? ສອບກວ່າ. ມັນອອກແບບບໍ່ໄດ້ອອກພ້ອມກັນ. ໂດຍ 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 ກໍເລີຍຊິເລັມເອົາເນາະ. ໂດຍ ຕົວອອກກ່ອນອອກຫຼັງພີ່ນ້ອງເອີຍ. ເອົາ ສະບາຍດີພໍ່ນ້ອງສິບອາຈານ. ສູ້ໆ ໂດຍ ເຮັດໄປເລື້ອຍໆ. ເປັນໃດ ເອົາຖ່ານເຂົ້າວ່າ ເກັບຖ່ານເຂົ້າຖົງໄດ້ຮຽບຮ້ອຍແລ້ວ? ໃສ່ກະມັນຢູ່ລຸ່ມກະມັນສຸ່ມເລີຍ. ອໍ ມັນສຸ່ມເລີຍຢຸດ. ກະເຄຍໄວ້ລະມື້ອື່ນອີກ. ມື້ອື່ນຊິໄດ້ມາເຮັດ ມື້ອື່ນຊິໄດ້ເອົາເຂົ້າມາອີກເນາະ. ໂດຍ ໂດຍ ເພາະວ່າມັນສຸ່ມກະຢ້ານເຂົາເລືອກ. ໂອ້ ຢ້ານເຂົາບໍ່ຊື້ນຳເນາະ ສຸ່ມຫຼາຍກະໄດ້. ສຸ່ມຫຼາຍກະນ້ຳໜັກມັນຫຼາຍບໍ່? ໂດຍ ຄັກເກີນ 30 ຂຶ້ນໄປແລ້ວເນາະ ເຂົາບໍ່ຢາກໄດ້ເນາະ. ໂດຍ ເຂົາຈຳກັດແບບບໍ່ໃຫ້ມັນປຽກ. ເລື່ອງຂອງຖ່ານກະ ອັນປຽກຫຼາຍກໍບໍ່ໄດ້ອີກ ພີ່ນ້ອງເອີຍ. ພີ່ນ້ອງເອີຍ ຊິໄປເບິ່ງກ່ອນສັກລຸງ. ໂອ້ ນ້ຳໜີປະແລ້ວ ບໍ່ຕຶງໄວ້ຊະແຫຼະ. ໂດຍ ສະບາຍດີ ສະບາຍດີ ສະບາຍດີນ້ອງນ້ອຍ ສະບາຍດີນ້ອງແມ່ ອັນນະ ແມ່ນ້ອງສີພະຈັນ. ໂອ້ ສອງຄົນຫັ້ນຍັງອັນ ໄປອັນຮັບຈ້າງ ໄປຊ່ອຍພີ່ນ້ອງຢູ່ ແບ່ງກັນໄປເນາະ. ໂຕນີ້ສຸດເຈົ້າກະສັກດຸງ. ໂອ້ ຕອນນ້ຳມີພັດບໍ່ພາກັນດຳເນາະ ດຳຢູ່ເນາະ ດຳບໍ່ທັນ ດຳບໍ່ທັນ ເພາະວ່າອັດນ້ຳໄວ້ນີ້. ໂອເຄ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງຄອບຄົວພໍ່ລູກຫ້າເນາະ ພີ່ນ້ອງເນາະ ຄືເກົ່າມື້ນີ້ ພີ່ນ້ອງເອີຍ. ຫຼັງຈາກເພິ່ນເອົາຖ່ານໃສ່ກະສອບກະໃກ້ຊິແລ້ວລະ ຍັງເຫຼືອໜ້ອຍດຽວ ພີ່ນ້ອງເອີຍ. ເພິ່ນກະແບ່ງວຽກມາເຮັດໂຕນີ້ຕໍ່ອີກ ພີ່ນ້ອງເອີຍ. ໂຕຊິໄຖນາໂຕນີ້ເນາະ ພີ່ນ້ອງ ກະຫຼົກເອົາກ້ານະ ນີ້ເນາະ ທາງພໍ່ລູກຫ້າ. ເອົາ ວ່າລະຊິເຂົ້າໄປຕິດຕາມເບິ່ງກ່ອນ ພີ່ນ້ອງເອີຍ. ກາບສະບາຍດີເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ບໍ່ຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງ ທີ່ຮັບຊົມເຮົາລະ ພີ່ນ້ອງເນາະ. ມື້ນີ້ກະຊິໃຫ້ທຸກຄົນມາເບິ່ງທາງຄອບຄົວພໍ່ລູກຫ້າຂະຫຍັນອີກຄືເກົ່າ ເຊັ່ນເກົ່າເຊັ່ນເຄີຍ. ໂອ້ ບາງຫັ້ນນະ ໃສ່ໝວກແລ້ວ ພີ່ນ້ອງເອີຍ ໝວກທີ່ວ່າລາຊື້ໃຫ້ນີ້. ໂອ້ ເລັມເອົາກ້າບາດນີ້ເນາະ ມັນກໍໃຫຍ່ໄວຄືກັນເນາະນີ້ເນາະ. ອໍ ປ້ານວານນີ້ບໍ່ນີ້ຮະ? ໂອ້ ຄັນບັກໃຫຍ່ໜຶ່ງ ພີ່ນ້ອງເອີຍ. ເລັມເອົາກ້າເນາະ ມັນຍັງຫຼາຍຢູ່ເນາະ. ເຮົາປ່ອຍມັນໃຫ້ມັນເປັນເຂົ້າບໍ່ໄດ້ບໍ່ຊະ? ບໍ່ໄດ້ເນາະ ບໍ່ໄດ້ເນາະ. ຖ້າບໍ່ໄດ້ເຮົາດຳເອົາດີກວ່າເນາະ. ໂອ້ ກ້າທີ່ມັນເຫຼືອນີ້ມັນກຳລັງຢາກຂຶ້ນຢູ່ເນາະ. ໂດຍ ຊິໄຖນີ້ ຄັນວ່າມັນອອກພ້ອມກັນນີ້ກະໜ້າຈະພໍ ເນາະ. ໂດຍ ກະຫຼາຍເຕີບແລ້ວນີ້. ເຂົ້າສອບໜຶ່ງພຸ້ນບໍ່ນີ້? ໂດຍ ສອບໜຶ່ງຫຼືສອບກວ່າ? ສອບກວ່າ. ມັນອອກແບບບໍ່ ບໍ່ໄດ້ອອກພ້ອມກັນ. ໂດຍ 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 ກໍເລີຍຊິເລັມເອົາເນາະ. ໂດຍ ໂຕອອກກ່ອນອອກຫຼັງ ພີ່ນ້ອງເອີຍ. ເອົ້າ ສະບາຍດີພໍ່ນ້ອງສີປະຈັນ. ສູ້ໆ ໂດຍ ເຮັດໄປເລື້ອຍໆ. ເປັນໃດ ເອົາຖ່ານເຂົ້າວ່າ ເກັບຖ່ານເຂົ້າຖົງແລ້ວ ຮຽບຮ້ອຍແລ້ວ? ໃສ່ກະມັນລຸ່ມກະມັນຊຸ່ມແດ່. ອໍ ມັນຊຸ່ມເລີຍຢຸດ. ກະເຈຍໄວ້ລະມື້ອື່ນອີກ. ມື້ອື່ນຊິໄດ້ມາເຮັດ ມື້ອື່ນຊິໄດ້ເອົາເຂົ້າມາອີກເນາະ. ໂດຍ ໂດຍ ເພາະວ່າມັນຊຸ່ມກະຢ້ານເຂົາເລືອກ. ໂອ້ ຢ້ານເຂົາບໍ່ຊື້ນຳເນາະ ຊຸ່ມຫຼາຍກະໄດ້. ຊຸ່ມຫຼາຍກະນ້ຳໜັກມັນຫຼາຍບໍ່? ໂດຍ. ຄັກເກີນ 30 ຂຶ້ນໄປແລ້ວເນາະ ເຂົາບໍ່ຢາກໄດ້ເນາະ. ໂດຍ ເຂົາຈຳກັດແບບບໍ່ໃຫ້ມັນປຽກ. ເລື່ອງຂອງຖ່ານກະ ອັນປຽກຫຼາຍກະບໍ່ໄດ້ອີກ ພີ່ນ້ອງເອີຍ. ອັນນັ້ນເຄຍ. ອັນນີ້ເກັບໄມ້ອອກເບິດຮຽບຮ້ອຍແລ້ວ. ໂດຍ. ໂອ້ ເຄຍໄວເນາະ. ນີ້ພີ່ນ້ອງ ເພິ່ນເກັບໄມ້ທີ່ວ່າສັກເຮັດຮົ້ວໄກ່ອ້ອມຕະກ້າໄວ້ວ່າຫັ້ນ ພີ່ນ້ອງເອີຍ. ແຍງໃສ່ກະສອບໄວ້ແຫຼະ. ມັນຕ້ອງເກັບໄວ້ຊັ້ນແຫຼະ. ແມ່ນ ເວລາຕົກກ້າຕົກມຸ້ງອີກເທື່ອໜ້າເທື່ອໃນກະ ມັນຈັ່ງເອົາມາໃຊ້ໂລດ ບໍ່ຕ້ອງໄປຫາຊື້ໃຜອີກ. ໂອ້ ພຸ້ນ ສັກລຸງບາດນີ້ເນາະ. ອ່ະ ພີ່ນ້ອງເອີຍ ຊິໄປເບິ່ງກ່ອນ ສັກລຸງ. ໂອ້ ນ້ຳໜີປະແລ້ວ ບໍ່ຕຶງໄວ້ຊະແຫຼະ. ໂດຍ ສະບາຍດີ ສະບາຍດີ ສະບາຍດີນ້ອງນ້ອຍ ສະບາຍດີນ້ອງແມ່ ອັນນະ ແມ່ນ້ອງສີປະຈັນ. ໂອ້ ສອງຄົນນະຍັງອັນ ໄປອັນ ຮັບຈ້າງ ໄປຊ່ອຍພີ່ນ້ອງຢູ່ ແບ່ງກັນໄປເນາະ. ໂຕນີ້ສຸດເຈົ້າກະສັກດຸງ. ໂອ້ ຕອນນ້ຳມີພັດບໍ່ພາກັນດຳເນາະ. ດຳຢູ່ເນາະ ດຳບໍ່ທັນ. ດຳບໍ່ທັນ ເພາະວ່າອັດນ້ຳໄວ້ນີ້. ເບິດນ້ຳແລ້ວບໍ່ຈັກຮອບນີ້. ນີ້ບໍ່ ຍັງຊຸ່ມຢູ່ ເຊົ້ານີ້ນະ ນີ້ ຍັງວ່ານີ້ແຫຼະ ແຕ່ວ່າເດືອນນີ້ບໍ່ຮູ້ວ່າມັນຊິຕົກຫຼືບໍ່. ແມ່ນແຫຼະ. ຫຼືວ່າພັງເບິ່ງອີກສັກສີ່ຫ້າມື້ເນາະ ຫາກກໍຍັງຕົກຕະຫຼອດຢູ່ດອກ. ຕອນເຊົ້າກໍຊຸ່ມອີກແລ້ວ. ວ່າຕົກຫຼາຍກໍບໍ່ດີເດ້ ຝົນຫາກໄດ້ ຕົກຄ່ອຍກໍບໍ່ດີອີກ ມະນຸດເຮົານີ້. ຕົກຫຼາຍກໍຄືຊີ້ແຫຼະ ເຂົ້າມາຫາຊຸມເຈົ້າກໍລຳບາກແດ່. ຕົກຫຼາຍກໍ ອັນ ນ້ຳຖ້ວມ ຕົກໜ້ອຍກໍບໍ່ພໍ ດຳໄຮ່ດຳນາເນາະ. ແມ່ນ. ເຂົ້ານີ້ມັນຊະນິດດຽວກັນບໍ່? ເຂົ້ານີ້ບໍ່? ເຂົ້າປົນເນາະ ເຂົ້າແດງກໍມີ. ເຂົ້າແດງຢູ່ພັນພຸ້ນ. ອັນນີ້ເຂົ້າ 1011. ອັນນີ້ 1011. ອັນນັ້ນກໍ 1011. ເຂົ້າແດງກໍບໍ່ໄດ້ຫຼາຍ ມາທານນຳ. ທີ່ຜ່ານມາດຳພຸ້ນນະ ເຂົ້າແດງເນາະ. ອໍ ສັກດຸງ ນ້ອງສີພະຈັນກັບອັນນ້ອງສຸຍນະ ໄປດຳຢູ່ພຸ້ນເນາະ. ແມ່ນ. ເຫຼືອໄວ້ສອງຄົນ. ມື້ອື່ນໜ້າຈະດຳໃຫ້ແລ້ວ ແລ້ວກໍໄປລົກກາຢູ່ເພິ່ນອີກ. ລົກກາແລ້ວກໍຊິມາດັກສັກຫຼຸມເອົາຊິບໍ່? ຄັນຖ້າແລ້ວໄຮ່ນີ້ແມ່ນ ຄັນຖ້າດຳແລ້ວ ແລ້ວໄຮ່ນີ້ ຄັນກາມັນຂໍກໍໃຫ້ໄດ້ພ້ອມກັນດຳໃຫ້ແລ້ວໄຮ່ນີ້ລະ ກັບມາຕອນເຢັນກໍແຊະດຳຫຼຸມນີ້ອີກ. ໂອ້ ສັກດຸງເອົາເນາະ. ໂດຍ. ຄັນວ່າສັກຫຼຸມກໍບໍ່ໄດ້ເດ້. ຕ້ອງດຳໄປເນາະ ຫາກດິນມັນຊຸ່ມຢູ່ ບໍ່ເປັນຫຍັງດອກນີ້ ນີ້ ເພາະມັນໄດ້ປັກລົງດິນແລ້ວ ດິນຊຸ່ມແບບນີ້ມັນບໍ່ຕາຍດອກພີ່ນ້ອງເອີຍນີ້. ຝົນຕົກໃສ່ໜ້ອຍໜຶ່ງນີ້ ມັນກໍຂຶ້ນມາໃໝ່ແລ້ວບາດນີ້. ຮອງພື້ນຢູ່ບໍ່ຜຸຍນີ້? ຮອງແລ້ວອ້າຍ. ຝົນຕົກມາກໍພໍດີໄດ້ເຕັມໆເລີຍພີ່ນ້ອງເອີຍ. ມັນມັກຜຸຍໄວ້ຢູ່ລຸ່ມພຸ້ນ ຮາກເຂົ້ານີ້ກໍຍັງຫາອາຫານກິນບາດນີ້. ແມ່ນ. ນີ້ແຫຼະພີ່ນ້ອງເອີຍ ການປູກເຂົ້າປູກນ້ຳກໍຊິປະມານນີ້ແຫຼະ. ຄອບຄົວນີ້ກໍຖືວ່າແຕ່ລະຄອບຄົວກໍໂອເຄເບິດພີ່ນ້ອງເອີຍເນາະ. ຕ່າງຄົນຕ່າງໄປຫາຢູ່ຫາກິນເບິດກໍໂອເຄແລ້ວພີ່ນ້ອງເອີຍ ສ່ຳນີ້ກໍໄດ້. ເບິ່ງພີ່ນ້ອງເອີຍ ເພິ່ນຊິໄຖນາແຫຼະ ທາງພໍ່ລູກຫ້າກະ ວ່າຊິຫຍິບຖ່ານໃຫ້ເພິ່ນ ແລ້ວເພິ່ນມາບອກວ່າມື້ອື່ນຈະໄປ ກໍເລີຍບໍ່ໄດ້ຫຍິບ. ໂອ້ ວ່າຊິຫຍິບກະເປົາຫະ? ແມ່ນ. ອ້ ໄດ້ເບິ່ງຄືຊິໄດ້ຫຼາຍສອບເຕີບເນາະ. 20 ປາຍ 20 ສອບ ໂອ້ ໄດ້ຫຼາຍແລ້ວພີ່ນ້ອງເອີຍ. ຕິດຊິໄຖນາແລ້ວບາດນີ້ພີ່ນ້ອງ. ຖ້າແມ່ນມີນ້ຳກໍແລ້ວແຕ່ດົນແຫຼະເນາະ. ອັນນີ້ຕ້ອງສັກດຸງແລ້ວກໍດຳນາຕາມອັນນີ້ເນາະພີ່ນ້ອງ. ເຈັບໂປ້ມືເດ້ຕາມຫຼັກ. ຖ້າເຮົາດຳລົງໄປເລີຍເຈັບໂປ້ມືເຮົາ. ປີກາຍສັກດຸງຄືກັນບໍ່ ຫຼືແນວໃດ? ປີກາຍພົດ ຮະ? ປີກາຍນັ້ນຂ້ອຍແຖວນີ້ຂ້ອຍບໍ່ໄດ້ສັກ ໄປສັກສະເພາະແຖວນີ້. ອໍ ແຖວທ່ານັ້ນ ແຖວໂນນ. ແມ່ນ. ແຖວນີ້ຂ້ອຍມີນາ ແລ້ວຂ້ອຍດຳແບບມັນດຳທັນນະ ມັນມີກ້າເຈົ້າຂອງເອງຫຼາຍ ກໍເລີຍມາດຳທັນ. ອັນນີ້ບໍ່ມີເຈົ້າຂອງ ກ້າເຈົ້າຂອງເອງກໍບໍ່ໄດ້ຫຼາຍ. ໂອ້ ກໍເລີຍບໍ່ພໍກ້າ. ໂດຍ ໂດຍ. ອັນນີ້ກໍ ບໍ່ພໍກ້າ ກ້າບໍ່ພໍ ພີ່ນ້ອງເອີຍ. ແມ່ນ ກໍຊິປະມານນີ້ແຫຼະ. ກ້າພໍນະ ກະຂຶ້ນແລ້ວຢູ່ຫັ້ນນະ. ປ້ອນເຂົ້າຮູພີ່ນ້ອງເອີຍນີ້ ນີ້ກໍຄືຮູດຸງ. ເຮັດແຕ່ເຊົ້າພຸ້ນເດ້ພີ່ນ້ອງເອີຍ ມັນຍາກເນາະ. ຕອນແດດໆກໍເຮັດບໍ່ນີ້? ຕອນແດດໆ ແດດແຮງກໍຫາລູກສັກຈັກລູກໜຶ່ງ. ໂອ້ ດີ ດີ ດີ. ເພາະວ່າມັນໃສ່ໄປກໍຕອນແດດ ຕອນແດດກໍມັນຊິຫ່ຽວ ຢ້ານມັນຕາຍ. ໄຮ່ນາຕິດແຫຼະເນາະ ຂຽວກຸ້ມກັນເລີຍ. ໄວເດ້ ອັນນັ້ນເຄີຍດຳຕອນຝົນຕົກ ມັນຊິຕິດ. ນາດິນຊາຍນີ້ດຳຕອນຝົນຕົກ ມັນຊິຕິດໄວ້ແລ້ວ. ມັນບໍ່ໄດ້ຫ່ຽວນະນະ. ໂດຍ ໂດຍ. ເບິ່ງພີ່ນ້ອງ ດິນຊາຍກືນນ້ຳໄວນາ ແບບນີ້ນະພີ່ນ້ອງ ມັນບໍ່ຄ່ອຍນັ້ນເນາະ ບໍ່ຄ່ອຍເກັບນ້ຳພີ່ນ້ອງ. ຖ້ານາດິນຕົມນີ້ຍັງຢູ່ຢູ່ເນາະ ນ້ຳມັນບໍ່ຄ່ອຍກືນ. ອັນນີ້ນາດິນ ໂອ້ ນາດິນຕົມທາງນັ້ນເນາະ. ແມ່ນ ມັນຊຶມລົງໄປຢູ່ພຸ້ນເບິດແຫຼະເນາະ ນ້ຳເນາະ. ຝົນກໍມີ ນ້ຳແຕ່ກີ້ກໍອ້າຍມາແລ້ວກໍຢູ່ພຸ້ນກໍກະດຳແຫ້ງແບບນີ້ແຫຼະ. ນາມັນດຳແບບເວລາກາງຄືນ ຝົນມັນຕົກໃສ່ກໍມັນກໍຫ່ຽວແບບນັ້ນ. ໂດຍ ໂດຍ. ພີ່ນ້ອງ ພີ່ນ້ອງເອີຍ ຕັດພາບມາຢູ່ທາງພໍ່ລຸງຫາກະໄຖນາໂຕນີ້ພີ່ນ້ອງ ນາໂຕໄຮ່ຕະກ້ານີ້ພີ່ນ້ອງ. ໄວຢູ່ໄດ໋ພີ່ນ້ອງເອີຍ ເພິ່ນໄຖນີ້ກໍໄດ້. ອໍ ພຸ້ນ ນ້ອງສີພະຈັນກໍເອົາກ້າມາອີກແລ້ວ. ອໍ ພີ່ນ້ອງເອີຍ ເຂັນກ້າມາອີກແລ້ວນະ. ໄປຮັບຈ້າງດຳນາ ໄດ້ກ້າມາພ້ອມມື້ນີ້. ກ້າເຂົາເຫຼືອ ເຂົາໃສ່ແລ້ວແຫຼະພີ່ນ້ອງເອີຍ. ເອົາລົງແລ້ວແຫຼະພີ່ນ້ອງ. ເພິ່ນກໍມາແລ້ວ. ພີ່ນ້ອງ ພຸ້ນ ໄປຈອດລົດເຂັນໄວ້. ສະບາຍດີ ສະບາຍດີ. ໂອ້ ໄດ້ກ້າມາພ້ອມອີກ. ໄດ້ຈັກມັດມື້ນີ້? ໄດ້ສີ່ມັດ. ສີ່ມັດເນາະ. ເອົາມານີ້ນະ ເຂັນມານີ້. ອໍ ຂີ້ຕົມເຕັມໜ້າເຕັມຕາເລີຍເນາະ. ແລ້ວແຫຼະ ນານາບ່າວ. ຍັງສອງໄຮ່. ກ້າເພິ່ນເຫຼືອຫຼາຍບໍ່? ເຫຼືອຫຼາຍ. ເຫຼືອແລ້ວກໍເລີຍເພິ່ນເອົາມາໃຫ້ ມາໃສ່ຕົວນີ້ຕໍ່ເນາະ. ມື້ອື່ນແລ້ວແລ້ວເນາະ. ນາເຂົາມີນ້ຳບໍ່? ແຕ່ຊຸມເຈົ້າແຫຼະສັກດຸງເນາະ ບໍ່ມີນ້ຳ. ໂອເຄ ພີ່ນ້ອງເອີຍ ນີ້ ໃສ່ລົດເຂັນໄປເກະ ຍົວກ້າເອົາພ້ອມເນາະ. ຫຍັງນະ? ປາ. ໂອ້ ປາໃນໄຮ່ນາເນາະ. ໄດ້ຂອງກິນແລງມາເລີຍພີ່ນ້ອງເອີຍ. ເອົາ ໂອເຄ ໂອເຄ ໄປປ່ຽນສົ້ງເສື້ອອາບນ້ຳອາບໃນ ພີ່ນ້ອງເອີຍ. ເພິ່ນກໍມາເບິ່ງດູ ປຽກເປ້ຍມາເລີຍເນາະ ພຸ້ນ. ອັນນັ້ນກໍຊິໄປດຳນາຕໍ່ ທາງແມ່ເພິ່ນກໍໄດ້ພີ່ນ້ອງເອີຍ. ນ້ອງມືດ ນອນ ນ້ອງມືດຕື່ນມາແລ້ວງີ້ເຫງົາ. ຕື່ນມາແລ້ວງີ້ເຫງົາ ແມ່ນ ໄຫ້ເລີຍເນາະ. ແມ່ນ ແລ່ນຫາແມ່ພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍເນາະ ກັບບ້ານກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເອີຍ. ຄລິບນີ້ກໍຊິໄດ້ອຳລາພາຈາກກ່ອນພີ່ນ້ອງເອີຍ. ພົບພໍ້ກັນໃໝ່ຄລິບໜ້າເນາະ ກໍມາອັບເດດເບິ່ງສະຖານະການທາງຄອບຄົວເຮືອນຊານຂອງພໍ່ລູກຫ້າຄືເກົ່ານີ້ແຫຼະພີ່ນ້ອງ. ບໍ່ມີຫຍັງພີ່ນ້ອງເອີຍມື້ນີ້. ເອົາ ໂອເຄ ພໍ້ກັນໃໝ່ ບາຍບາຍ.